ສະບາຍດີເນາະ, ຕອນນີ້ກະຊິມາສອນວິທີການສ້າງຈີເມວເນາະ, ສ້າງຈີເມວແອັກເຄົາເນາະ. ຂັ້ນຕອນແລກເນາະ ກະເຂົ້າມາ, ຖ້າຜູ້ໃດມີກູເກີນໂຄຣມກະຈະເຂົ້າງ່າຍເນາະ, ເຂົ້າໄດ້ງ່າຍຄືກັນ ກູເກີນໂຄຣມ. ເນາະ ເຂົ້າມາໜ້ານີ້ ຂຽນວ່າ Create Gmail Account ເນາະ ຕົວນີ້ເລີຍ ແລ້ວກະເຂົ້າມານີ້ Create your Google Account, Google Account ເນາະ ເຂົ້າມານີ້. ອັນນີ້ເປັນອີເມວເກົ່າຂອງເຮົາເນາະ ແລ້ວເຮົາຈະມາສ້າງໃໝ່ເນາະ, ສ້າງຈີເມວ ເຂົ້າມາທີ່ວ່າເພີ່ມບັນຊີ. ເນາະ ຖ້າມີລະຫັດມັນກໍຈະເຕືອນເນາະ ໃຫ້ເຮົາປົດລະຫັດເຮົາກ່ອນ ເພາະວ່າເພື່ອຄວາມປອດໄພຂອງເຮົາເນາະ. ນີ້ເຮົາມາສ້າງບັນຊີອີເມວສຳລັບຕົວເອງ. ຫຼັງຈາກນັ້ນໃສ່ຊື່ເນາະ, ເຮົາຈະໃສ່ຊື່ ເດວິດ ເນາະ ຕາມນີ້ ແລ້ວກໍໄປໃສ່ວັນເດືອນປີເກີດ ວັນທີ ປີ 2000 ເນາະ, ເກີດປີ 2000 ແລ້ວກໍໃສ່ເພດ ໃຫ້ເພດຍິງກໍໃສ່ເພດຍິງເນາະ, ເພດຊາຍກໍເພດຊາຍ ຫຼືວ່າເຮົາບໍ່ລະບຸເພດກໍໄດ້ເນາະ, ແຕ່ເຮົາຕ້ອງ ເຮົາຖືວ່າ ຖ້າວ່າເຮົາຈະໃສ່ເພດ ຖ້າເຮົາເພດຊາຍກໍໃສ່ເຂົ້າເພດຊາຍເນາະ. ຫຼັງຈາກນັ້ນກໍຖັດໄປ ນີ້ໃສ່ອີເມວ ໃສ່ຈີເມວເນາະ. ໃຫ້ທຸກຄົນຂຽນຈີເມວເຂົ້າໄປເນາະ, ຈີເມວຂອງເຮົາທີ່ເຮົາຕ້ອງການຈະສ້າງເນາະ ເປັນຊື່ຈີເມວ. ມາໂກ້ ເນາະ ຖັດໄປ ອັນນັ້ນໃສ່ໃໝ່ເນາະ. ຖ້າວ່າມັນຊື່ຕົງກັນຫຼາຍຄົນເນາະ ມັນກໍຈະບໍ່ອະນຸມັດໃຫ້ເນາະ, ສະນັ້ນເຮົາຈະໃສ່ຊື່ໃໝ່ອີກ. ເນາະ ເຂົ້າໄປ ແລ້ວກໍຖັດໄປນີ້ເນາະ. ຫຼັງຈາກນັ້ນເຮົາຈະໃສ່ລະຫັດຜ່ານເຂົ້າໄປເນາະ, ຫຼັງຈາກນັ້ນກໍໃສ່ລະຫັດຜ່ານເຂົ້າໄປ. ເຮົາຕ້ອງການໃສ່ຕົວສະກົດທາງໜ້າເປັນພາສາອັງກິດກໍໄດ້ເນາະ, ປະມານໜຶ່ງໂຕ ຫຼື ສອງໂຕກໍໄດ້ ແລ້ວແຕ່ຜູ້ທີ່ຈະຕ້ອງການໃສ່ເນາະ. ແລ້ວກໍຫຼັງຈາກນັ້ນໃຫ້ໃສ່ລະຫັດເລີຍເນາະ. ໃສ່ສອງຄັ້ງເນາະ. ແລ້ວກໍຖັດໄປ ຖັດໄປເນາະ. ຫຼັງຈາກນັ້ນກໍຍອມຮັບ. ໂອເຄເນາະ ຖືວ່າສຳເລັດແລ້ວເນາະ ການສ້າງຈີເມວແອັກເຄົາໃໝ່ເນາະ. ຫຼັງຈາກນັ້ນເຮົາກໍເຂົ້າໄປຕວດສອບເບິ່ງຢູ່ທີ່ຈີເມວເລີຍເນາະ. ສົມມຸດວ່າໃນກໍລະນີເຮົາມີຈີເມວຫຼາຍອັນເນາະ ໃນນີ້ ນີ້ເຮົາມາເບິ່ງຈີເມວທີ່ເຮົາສ້າງໃໝ່ເນາະ, ເຮົາກໍກົດເຂົ້າໄປ ສາມາດເລືອກໃຊ້ເລີຍເນາະ. ຫຼັງຈາກນັ້ນກໍຄົ້ນຫາເພື່ອນເລີຍເນາະ ຕາມໃຈທີ່ເຮົາຈະສົ່ງຫາໃຜ ເຮົາກໍຄົ້ນຕາມຊື່ເນາະ. ທັງໝົດນີ້ກໍເປັນການສ້າງຈີເມວແອັກເຄົາເນາະ ໃຫ້ກັບຕົວເອງເນາະ. ສຳລັບຜູ້ໃດທີ່ຕ້ອງການເບິ່ງລາຍລະອຽດກໍສາມາດເບິ່ງໄດ້ຫຼາຍໆຄລິບເນາະ ເພາະນີ້ກໍເປັນຄລິບແລກເນາະທີ່ສ້າງຂຶ້ນມາເນາະ. ຂໍຂອບໃຈເນາະສຳລັບການຮັບຊົມ.